ເຂົາຍັດຢຽດແລ້ວໄດ໋ຕຸ້ຍເອີຍ ຍັດຢຽດໃຫ້ເອົາເຝີ. ບໍ່ນຳຕຸ້ຍ. ເອົາເຝີ. ຍັງເກັບໄວ້ໂລດ ມັນຈັ່ງມີສັບສົນ. ເອົາເຂົ້າເຝີບໍ່? ເຂົ້າເຝີ. ດີໃຈ. ບໍ່ ເອີ ຄູນ ບ່ອນໄປ ຖ້າຂ້ອຍໄປກິນນີ້ລະ ມີໄດ້ບໍ່? ອັດຕາກິນ ກໍໄດ້ແລ້ວ ຄືມີໄດ້. ໂອ້ ຖ້າຖາມປະຕິສຸກກໍໄດ້ ໄດ້ ໄດ້ ຖາມເບິ່ງຫັ້ນນະ ເພາະວ່າໂຮງຮຽນອື່ນລະເຂົາໄດ້. ໄດ້ ມັນເຈັນກັນ ແຕ່ຂ້ອຍຫາຍັງມີໄດ້. ບໍ່ ໄປໂຮງຮຽນນະ ໃຈການນະ ງົບປະມານ ຈະປ່ວຍ ເຝີຫົກເນາະ ບາດ ເຝີຫົກ ເຂົ້າປຽກສອງ. ເກັບເງິນຄ່າເຝີເດີ. ເບິ່ງ ເອົານຳນາຍສອງນາຍ. ນາຍຊິລ້ຽງບໍ່? ນາຍວ່າຄືອັນຍຸແຍ່ເຮີໄທເຈົ້າລ້ຽງຢູ່ ເຮີທະຫານລ້ຽງຢູ່. ຈົນບໍ່ໄດ້ເອົາເງິນຈັກກີບມານະໃນບັນຊີນະ ເອົາໄປມັນ ໄດ້ຊື້ ຂອງກິນໂຮງອາຫານ ມັນບໍ່ໄປກິນ ກິນແຕ່ປາດຸກພັນ ໝົດມື້ປາດຸກພັນ. ຜັກປຽກໄດ້ເນາະ. ເອີ ຕອນເຊົ້າຫັ້ນຢໍ່ແຜ່ນລະ ສັ່ງອີກຜູ້ລະແຜ່ນ. ໂຍ ທະຫານເລີຍ. ຢ່າ ຕັດເງິນເດືອນເຈົ້າອີກເນາະ. ຕັດເລີຍ ເດືອນນີ້ເລີຍ ຕັດອີກແຜ່ນ 900,000. ທະຫານ. ເດືອນ 8 ຊິໄດ້ບໍ່ລະ? ແລ້ວ ຕົ້ນເດືອນ 9 ພຸ້ນລະ ຈະອອກ. ເກືອບໄດ້ຈົບສະຫຼາກເນາະ ປີນີ້ນະ. ເດືອນໜ້າ. 25 ແລ້ວຫວາ? ເຈົ້າໄປເອົາບໍ່? ມາແລ້ວ ເຂົາມາສົ່ງເກັບໄວ້ ມາແລ້ວກໍຈ່າຍເລີຍ ແລ້ວກໍແລ້ວ. ມີສັ່ງນ້ຳກິນບໍ່? ຈັກສອງຕຸກໃຫຍ່ນະ ແລ້ວກໍເກັບກັນເຊີ ຕຸກເທົ່າເລີ ແລ້ວໃຫ້ລາວຖືມາໃຫ້ເລີຍນະ. ອັນນີ້ຮູ້ລາຄາ ເພາະວ່າເຂົາເວົ້າຈັກເທົ່າໃດ. ຖາມເອີຄັນ ເອີຄັນໂທ 25. ອັນນີ້ນ້ຳນ້ອຍໆໄດ້ 25 ໄດ໋. ຖາມເອີຄັນນະ ລາວສັ່ງຖ້ວຍເທົ່າເລີນະ 25. ມັນກໍບໍ່ເກັບແລ້ວ ມັນກໍເງິນໂຮງຮຽນພຸ້ນແລ້ວ ເຂົາມາປະຈຳການ. ບໍ່ ເວົ້າຄ່າເຝີ. ເອີ ວ່ານ້ຳກິນຫັ້ນ. ເກັບ 30 ໄວ້ກໍນອກເຫຼືອແລ້ວກໍ